ສຳລັບຂໍ້ນີ້ຈະເປັນຢູ່ໃນຂໍ້ທີ 10 ຂໍ້ທີ 10 ນີ້ເຂົາຈະບອກວ່າວັດຖຸໜຶ່ງມີມວນສານ ກໍຄື m ຕົວນີ້ເທົ່າກັບ 0.2 ກິໂລກຣາມ ສັງກອຍແບບປະສົມ ເຊິ່ງລວມສອງການສັງກອຍໄປພ້ອມໆກັນ ຮ່ວມລວງຄວາມຖີ່ດຽວກັນ ແລະ ສົມຜົນດັ່ງນີ້ ຄື x 1 ເທົ່າກັບ 2 ຮາກຂັ້ນ 2 ຂອງ 3 ຊີນ ແລ້ວກໍຄູນໃຫ້ 20 P T ບວກໃຫ້ ລົບໃຫ້ P ສ່ວນ 6 ຢູ່ໃນນີ້ x 2 ເທົ່າກັບ A 2 x 2 ເທົ່າກັບ 20 T ບວກໃຫ້ P ສ່ວນ 2 ເຊິ່ງຈະເປັນຫົວໜ່ວຍຢູ່ໃນນີ້ກໍຄືຊັງຕີແມັດທັງສອງ. ພະລັງງານເດີນເຄື່ອງສູງສຸດຂອງການສັງກອຍແມ່ນ ອັນນີ້ຄືພະລັງງານເດີນເຄື່ອງເທົ່າກັບ 0.06 ຈູນ. ຈົ່ງຂຽນສົມຜົນໄລຍະສັງກອຍລວມ E ທິກ ອັນນີ້ກໍຄືສັງກອຍລວມເທົ່າກັບເທົ່າໃດ ແລະ ແຕ້ມເສັ້ນສະແດງຂອງ x 2 ນີ້ຕາມໄລຍະເວລາຢູ່ໃນຂໍ້ນີ້. ສຳລັບຢູ່ໃນຂໍ້ນີ້ ເຂົາໃຫ້ເຮົາຊອກຫາສົມຜົນການສຳລວມຕົວນີ້ ແລ້ວກໍແຕ້ມເສັ້ນສະແດງຂອງໂຕທີສອງນີ້. ກ່ອນທີ່ຈະຊອກຫາໄລຍະເຄື່ອນຍ້າຍຕົວນີ້ ເຮົາກໍໄປຊອກຫາ A ແລ້ວກໍຊອກຫາເຊຕາຢູ່ໃນນີ້ ແລະ ຈຶ່ງໄປແຕ້ມໄດ້ຢູ່ໃນກໍລະນີຕົວນີ້. ຢູ່ໃນນີ້ຊອກຫາ A ແລະ ເຊຕາໄດ້ຈັ່ງໃດ? ກໍຄືພະລັງງານຂອງເຮົາກໍເທົ່າກັບ 1 ສ່ວນ 2 mv ກຳລັງ 2 ກໍຄືຈາກພະລັງງານເດີນເຄື່ອງ ເຊິ່ງວ່າ v ຂອງເຮົາຕົວນີ້ກໍຈະເທົ່າກັບໂອເມກາ ແລ້ວກໍ ເພາະສະນັ້ນເຮົາຈະໄດ້ 1 ສ່ວນ 2 ຄູນໃຫ້ mv ແລ້ວກໍຄູນໃຫ້ໂອເມກາກຳລັງ 2 ຄູນໃຫ້ A ທັງໝົດກຳລັງ 2 ຢູ່ໃນນີ້. A ຕົວນີ້ຈະເທົ່າກັບ ຈາກຕົວນີ້ຫານໄດ້ໄປເປັນຄູນ ກໍຄື 2 e ຕົວນີ້ຫານໃຫ້ m ແລະກໍຄູນໃຫ້ໂອເມກາຢູ່ໃນນີ້. ທີ່ເຫຼືອກໍແທນຄ່າ A ກຳລັງ 2 ຂອງເຮົາຈະເທົ່າກັບ 2 ຄູນໃຫ້ ຕົວນີ້ ພະລັງງານເດີນເຄື່ອງຂອງເຮົາກໍຄື 0.036 ສ່ວນໃຫ້ມວນສານກໍຄື 0.2 ຄູນໃຫ້ໂອເມກາຢູ່ໃນນີ້. ພວກນ້ອງຈະສັງເກດເຫັນວ່າໂອເມກາກໍຄື 20 ຢູ່ໃນນີ້ ສະແດງວ່າອັນນີ້ 20 ຂຶ້ນກຳລັງ 2 ເທົ່າກັບ ຢູ່ໃນນີ້ກໍຄືຕົວນີ້ຫານຕົວນີ້ກໍຈະຍັງເຫຼືອ 1 ຈະໄດ້ 10 ຄູນໃຫ້ 0.036 ຫານໃຫ້ 4 ແລ້ວກໍ 0 0 ຂຶ້ນ 0 ສອງໂຕ. A ຂອງເຮົາຈະອອກມາເປັນຢູ່ 0.000 ແລ້ວກໍ 9 ຢູ່ໃນນີ້. ຖ້າຖອນເອົາ A ລະກໍຈະເທົ່າກັບ 3 ຄູນໃຫ້ 10 ກຳລັງລົບ 2 ແມັດ ຫຼື ເທົ່າກັບ 3 ຊັງຕີແມັດຢູ່ໃນນີ້. ຖ້າຕ້ອງການຊອກຫາເອົາ A 2 ເຮົາກໍມີວ່າ A 2 ຂອງເຮົານີ້ຈະເທົ່າກັບ ກຳລັງ 2 ເທົ່າກັບ A 1 ກຳລັງ 2 ບວກໃຫ້ A 2 ກຳລັງ 2 ບວກໃຫ້ 2 A 1 A 2 ແລ້ວກໍໂກສຂອງເຊຕາ 2 ລົບໃຫ້ເຊຕາ 1 ຢູ່ໃນນີ້. ແທນຄ່າຢູ່ໃນນີ້ A ຂອງເຮົາກໍຈະເທົ່າກັບ A ຕົວນີ້ກໍຈະເທົ່າກັບ 3 ສະແດງວ່າຕົວນີ້ເທົ່າກັບ 3 ຂຶ້ນກຳລັງ 2 ເທົ່າກັບ A 1 ເທົ່າກັບເທົ່າໃດ? A 1 ກໍຄື 2 ຮາກຂັ້ນ 2 ຂອງ 3 ກໍຄື 2 ຮາກຂັ້ນ 2 ຂອງ 3 ຂຶ້ນກຳລັງ 2 ບວກໃຫ້ A 2 ກຳລັງ 2 ບວກໃຫ້ 2 ຄູນໃຫ້ A 1 ເທົ່າກັບ 2 ຮາກຂັ້ນ 2 ຂອງ 3 ຄູນໃຫ້ A 2 ຄູນໃຫ້ໂກສຂອງເຊຕາ 2 ກໍຄືຢູ່ໃນນີ້ກໍຄື P ສ່ວນ 2 ລົບໃຫ້ ລົບຕົວນີ້ຈະເປັນຄ່າລົບ ແລ້ວກໍມາ ສະແດງວ່າລົບຄູນລົບເປັນບວກ ສະແດງເປັນບວກໃຫ້ P ສ່ວນ 6 ຢູ່ໃນນີ້. ນີ້ຈະເທົ່າ 9 ເທົ່າກັບ ກຳລັງ 2 ສະແດງວ່າ 2 2 4 ຕົວນີ້ຈະຄູນກັບ 3 ເພາະຕົວນີ້ກັບຕົວນີ້ຄ້າຍກັນ ສະແດງວ່າຕົວນີ້ເປັນ 12 ບວກໃຫ້ A 2 ກຳລັງ 2 ບວກໃຫ້ຕົວນີ້ ຕົວນີ້ຈະເທົ່າກັບ P ສ່ວນ 3 ກໍຄືເທົ່າກັບລົບ 1 ສະແດງວ່າຕົວນີ້ຈະເປັນຄ່າລົບໃຫ້ 2 P ສ່ວນ 3 ເທົ່າກັບລົບ 1 ສ່ວນ 2 ສະແດງວ່າຕົວນີ້ເທົ່າກັບ 2 ຄູນໃຫ້ 2 ຮາກຂັ້ນ 2 ຂອງ 3 ແລ້ວກໍຄູນໃຫ້ A 2 ຄູນໃຫ້ 1 ສ່ວນ 2. ທີ່ຈິງແລ້ວຕົວນີ້ເປັນຄ່າລົບ ແຕ່ອາຈານເອົາລົບມາໄວ້ທາງໜ້ານີ້ ເພາະຕົວນີ້ເປັນບວກ ລົບຄູນບວກກໍຈະເປັນລົບຢູ່ໃນນີ້. ສະແດງວ່າຕົວນີ້ກັບຕົວນີ້ຈະຂັດກັນ ເຮົາຈະໄດ້ວ່າ a ກຳລັງສອງ ຕົວນີ້ຍ້າຍເປັນ a ກຳລັງສອງ ລົບໃຫ້ສອງ ຮາກຂັ້ນສອງຂອງສາມ ຄູນໃຫ້ a ຕົວນີ້ຈາກບວກຍ້າຍມາເປັນລົບ ສະແດງວ່າລົບຍັງບວກ ຕົວນີ້ແລະຕົວນີ້ຈະລົບກັນ ສະແດງຍັງເຫຼືອສາມ ສະແດງວ່າຕົວນີ້ຍັງເຫຼືອສາມເທົ່າກັບສູນ. ຖ້າຕ້ອງການຊອກຫາຢູ່ໃນນີ້ກໍໃຊ້ແລມດາ ແລມດາເທົ່າກັບ b ກຳລັງສອງລົບໃຫ້ 4ac ຢູ່ໃນນີ້ເຮົາກໍມີ b ກໍຄືຮາກຂັ້ນສອງຂອງ ລົບຮາກຂັ້ນສອງຂອງສາມນີ້ ທັງໝົດກຳລັງສອງ ລົບໃຫ້ສີ່ຄູນໃຫ້ a ກໍຄືໜຶ່ງ ແລ້ວກໍຄູນ c c ກໍຄືສາມ. ຕົວນີ້ຂຶ້ນກຳລັງສອງຈະເປັນຢູ່ 12 ຕົວນີ້ສາມຄູນສອງຈະເປັນ 12 ສະແດງວ່າແລມດາຂອງເຮົາເທົ່າກັບສູນ. ຖ້າແລມດາເທົ່າກັບສູນ ສະແດງວ່າ a ຂອງເຮົາຈະມີແຕ່ຄ່າດຽວ ກໍຄື a2 ຂອງເຮົາຈະເທົ່າກັບ a2 ຂອງເຮົາຈະເທົ່າກັບລົບ b ສ່ວນໃຫ້ 2a ກໍຄືເທົ່າກັບລົບ ຕົວນີ້ຈະລົບອີກ b ກໍຄືຢູ່ໃນນີ້ກໍຈະເທົ່າກັບສອງ ຮາກຂັ້ນສອງຂອງສາມ ສ່ວນໃຫ້ສອງຄູນ a a ກໍເທົ່າໜຶ່ງ ສະແດງວ່າຕົວນີ້ສອງສອງ ສະແດງວ່າ a ຂອງເຮົາຈະເທົ່າກັບຮາກຂັ້ນສອງຂອງສາມຢູ່ໃນນີ້ ແຕ່ຕ້ອງເປັນ a2 ຢູ່ໃນນີ້. ຖ້າໄດ້ a2 ສະແດງວ່າເຮົາຈະໄດ້ x2 ຕົວນີ້ຈະເທົ່າກັບ a2 ກໍຄືຮາກຂັ້ນສອງຂອງສາມ ຄູນໃຫ້ສີ່ ແລະກໍໂອເມກາກໍຄື 20 t ບວກໃຫ້ b ຕົວນີ້ ກໍຄື b ສ່ວນສອງ ຢູ່ໃນນີ້. ແຕ່ຖ້າຕ້ອງການຊອກຫາໄລຍະເຄື່ອນຍ້າຍ x ໂດຍທີ່ x ຕົວນີ້ຈະເທົ່າກັບເທົ່າໃດ ເຮົາກໍໄປຊອກຫາຕ່າງຂອງຕົວນີ້ເທົ່າກັບ a1 ຊິນເຊຕາໜຶ່ງ ບວກໃຫ້ a2 ຊິນເຊຕາສອງ ສ່ວນໃຫ້ a1 ໂກສຂອງເຊຕາໜຶ່ງ ບວກໃຫ້ a2 ໂກສຂອງເຊຕາສອງ ທີ່ເຫຼືອກໍແທນຄ່າຢູ່ໃນນີ້. ເຮົາຈະໄດ້ຕ່າງອັນຟາຂອງເຮົາກໍຄືເທົ່າກັບ a1 ເທົ່າກັບເທົ່າໃດ? a1 ກໍຄືສາມຮາກຂັ້ນສອງຂອງຕົວນີ້ຄູນໃຫ້ຊິນ ຕົວນີ້ກໍຄືຊິນເຊຕາໜຶ່ງກໍເທົ່າກັບລົບ b ສ່ວນຫົກຢູ່ໃນນີ້ ແຕ່ຈະເປັນຄ່າລົບ ຄູນໃຫ້ ບວກໃຫ້ຢູ່ໃນນີ້ກໍຄື a2 a2 ຂອງເຮົາເທົ່າກັບສີ່ ບວກໃຫ້ a2 a2 ກໍຄືຢູ່ໃນນີ້ a2 ເຮົາຊອກຫາໄດ້ກໍຄືຮາກຂັ້ນສອງຂອງສາມ ຄູນໃຫ້ຢູ່ໃນນີ້ຊິນສອງ ຊິນ ແລ້ວກໍເຊຕາສອງກໍຄືຊິນຂອງ b ສ່ວນສອງ ສ່ວນໃຫ້ໂກສຂອງ ສ່ວນໃຫ້ a1 ກໍຄືສອງຮາກຂັ້ນສອງຂອງສາມ ໂກສຂອງລົບ b ສ່ວນຫົກຢູ່ໃນນີ້ ບວກໃຫ້ຕົວນີ້ກໍຄືຮາກຂັ້ນສອງຂອງສາມ ຄູນໃຫ້ໂກສຂອງ b ສ່ວນສອງ ໂກສຂອງ b ສ່ວນສອງ ໂກສຂອງ b ສ່ວນສອງເທົ່າກັບສູນ ໂກສຂອງຊິນຂອງຕົວນີ້ເທົ່າກັບໜຶ່ງ b ສ່ວນຫົກຈະເທົ່າກັບ ສະເພາະຊິນເທົ່າກັບໜຶ່ງສ່ວນສອງ ແຕ່ຂອງໂກສຈະເທົ່າກັບຮາກຂັ້ນສອງຂອງສາມສ່ວນໃຫ້ສອງຢູ່ໃນນີ້. ທີ່ເຫຼືອເຮົາກໍຈະໄດ້ວ່າຕ່າງຂອງເຮົາຕົວນີ້ຈະເທົ່າກັບຊິນ b ສ່ວນຫົກກໍເທົ່າກັບໜຶ່ງສ່ວນສອງ ບວກໃຫ້ອັນນີ້ກໍຄືຮາກຂັ້ນສອງຂອງສາມສ່ວນໃຫ້ ຄູນໃຫ້ໜຶ່ງ ສ່ວນໃຫ້ຕົວນີ້ກໍຄືສອງຮາກຂັ້ນສອງຂອງສາມ ຄູນໃຫ້ຕົວນີ້ກໍຄືຮາກຂັ້ນສອງຂອງສາມສ່ວນສອງ ບວກໃຫ້ຮາກຂັ້ນສອງຂອງສາມ ຄູນໃຫ້ຕົວນີ້ກໍຄືສູນ ສະແດງວ່າຕົວນີ້ເທົ່າກັບສູນແລ້ວ. ທີ່ເຫຼືອກໍເທົ່າກັບຕົວນີ້ ຕົວນີ້ຂັດກັນຈະໄດ້ຮາກຂັ້ນສອງຂອງສາມ ບວກໃຫ້ຮາກຂັ້ນສອງຂອງສາມ ສ່ວນໃຫ້ຕົວນີ້ ແລະ ຕົວນີ້ຈະຂັດກັນ ສະແດງວ່າອັນນີ້ຍັງເຫຼືອສາມ ຂັດກັນຈະໄດ້ຢູ່ຮາກຂັ້ນສອງຂອງສາມ ສອງຮາກຂັ້ນສອງຂອງສາມສ່ວນໃຫ້ສາມຢູ່ໃນນີ້. ຖ້າຖອນເອົາເຊຕາຕົວນີ້ກໍຈະເທົ່າກັບຄ່າ ແຕ່ສຳລັບຢູ່ໃນນີ້ ຄ່າຕົວນີ້ ອາຈານກໍບໍ່ຮູ້ວ່າຄິດໄລ່ຄ່າອອກມາເຊຕາເທົ່າກັບເທົ່າໃດ. ທີ່ຈິງແລ້ວຄວນຈະກຳນົດໃຫ້ຄ່າ ບາງທີອາຈານກໍຄິດໄລ່ເລກຜິດ ຫຼື ພວກນ້ອງໄປສັງເກດອີກເທື່ອໜຶ່ງ ແຕ່ວິທີກໍແມ່ນແບບນີ້ແລ້ວ. ຖ້າເທົ່າຄ່າຕົວນີ້ ສົມມຸດວ່າຕົວນີ້ກຳນົດອອກມາເປັນຄ່າໃດໜຶ່ງຢູ່ໃນນີ້ ເຮົາກໍຈະໄດ້ຄ່າຕົວນີ້ ສົມຜົນຂອງເຮົາ x ຂອງເຮົາກໍຈະເທົ່າກັບວ່າຕົວນີ້ກໍຈະເທົ່າກັບສາມຄູນໃຫ້ຊິນໂອເມກາ ເຊິ່ງວ່າຕົວນີ້ຂອງເຮົາກໍຈະເທົ່າກັບ 20 ປີ t ແລ້ວກໍບວກໃຫ້ຄ່າຕົວນີ້ ເພາະຕົວນີ້ເຮົາບໍ່ຮູ້ ຖ້າຮູ້ແລ້ວກໍບວກໃສ່ຢູ່ໃນນີ້. ກໍມີແຕ່ເທົ່ານີ້ ແລະຢູ່ໃນຂໍ້ນີ້ເຂົາຍັງຖາມອີກວ່າໃຫ້ແຕ້ມເສັ້ນສະແດງຢູ່ໃນສົມຜົນທີສອງຕົວນີ້ ກໍຄືເຮົາຈະມີວ່າ ອັນນີ້ເປັນຢູ່ໃນນີ້ ຖ້າພວກນ້ອງຊິແຕ້ມຕົວນີ້ ອັນນີ້ຈະເປັນສູນ A ນີ້ກໍຄືໄລຍະປ່ຽນ ສະແດງວ່າຕົວນີ້ເປັນ A ສົມມຸດວ່າຂຶ້ນວ່າ A ເຮົາມາສັງເກດເບິ່ງວ່າຕົວນີ້ຈະເປັນ A ຕົວນີ້ຈະມຸມ Phi ທຳອິດ ກໍຄື ຟາທຳອິດ ຟາທຳອິດກໍຄື ປີສ່ວນສອງ ສະແດງວ່າເສັ້ນສະແດງຂອງເຮົາຈະເລີ່ມແຕ່ເທິງມາ ອັນນີ້ເທິງປຶບ ຖ້າຕົວນີ້ສູນ ສະແດງວ່າເລີ່ມຈາກນີ້ ແຕ່ປີສ່ວນສອງ ສະແດງວ່າເລີ່ມຈາກເທິງ ມາຮອດນີ້ກໍສະແດງວ່າອັນນີ້ຈະເປັນປີສ່ວນສອງ ເທິງນີ້ກໍຈະເປັນຢູ່ປີ ແລະມາຮອດນີ້ກໍຄື 3 ປີສ່ວນສອງ ແລະມາຮອດນີ້ກໍຄື 2 ປີ ຢູ່ໃນນີ້ ເຊິ່ງຢູ່ໃນນີ້ຈະມີລວງສູງ ກໍຄືລະດັບປ່ຽນແປງສູງສຸດຂອງນີ້ກໍຈະເປັນ A ອັນນີ້ຈະເປັນ A2 ຢູ່ໃນກໍລະນີນີ້ ຕົວນີ້ກໍຄື A2 ແຕ່ກໍລະນີນີ້ A2 ຈະເປັນຄ່າລົບເທົ່ານັ້ນ ຂຶ້ນເທິງເປັນຄ່າບວກ ລົງລຸ່ມເປັນຄ່າລົບ ສະເພາະບົດເລກນີ້ກໍມີພຽງແຕ່ເທົ່ານີ້.